ຍາຍເພິ່ນບໍ່ໄຫວ ກໍເລີຍຖືໃຫ້ເພິ່ນສາມກະຕຸກ ມັນໜັກໂພດ ໃຫ້ຍາຍເພິ່ນນຳໜ້າ. ສີ່ກະຕຸກເພິ່ນເອົາມາເອົາມື້ນີ້. ດະກະລອງລະ ຕະບຶນ ຕະບຶນງວຍ. ກະລອງຢູ່ເບີຍ. ເຈົ້າກໍຈະໃຈເຈົ້າ ກະລອງໜຶ່ງຕາຈາ. ບ່າວສິດຖາມເພິ່ນວ່ານ້ຳເຊເດ້ ວ່າບໍ່ກິນບໍ່ ວ່າເພິ່ນວ່າບໍ່ ມີແຕ່ອາບ. ຫາກວ່າບໍ່ມີນ້ຳແທ້ໆ ກໍຈຳເປັນກໍໄດ້ໃຊ້ນ້ຳເຊແລ້ວເອົາມາຕັກກິນ. ສະບາຍດີ ສະບາຍດີທ່ານຜູ້ຊົມ. ໃນທີ່ສຸດຕອນນີ້ເຮົາກໍເດີນທາງເຂົ້າມາຮອດໝູ່ບ້ານຕາແຫຼກ. ນີ້ເປັນໝູ່ບ້ານທີ່ມີນ້ຳເຊໃຫຍ່ຕັດຜ່າທາງ. ມື້ນີ້ເປົ້າໝາຍກໍຄືຊິເດີນທາງເຂົ້າມາໃນໝູ່ບ້ານນີ້ ມາຖ່າຍວິຖີຊີວິດຂອງພໍ່ແມ່ພີ່ນ້ອງປະຊາຊົນທີ່ຢູ່ບ້ານນີ້ເນາະ. ເອົາ ຈັ່ງໃດກໍເຮົາໄປຮັບເບິ່ງຮັບຊົມວ່າເຮົາຊິເຫັນວິຖີຊີວິດແບບໃດຂອງພວກເພິ່ນແດ່. ເອົາ ໄປກັນເລີຍ. ບັນຍາກາດທຳມະຊາດຂອງໝູ່ບ້ານຊົນນະບົດ. ໄປໃສເດັກນ້ອຍ? ອາບນ້ຳ ອາບນ້ຳຢູ່ໃສ? ພາກັນໄປອາບນ້ຳຫ້ວຍ. ມາແຕ່ໃສ? ໄດ້ບໍ່? ໄດ້. ໂອ້ ໄດ້ຜັກພ້ອມເນາະ ກິນກັບ. ໄດ້ຜັກ ຜັກຫຍັງເຈົ້າເອີ້ນ? ຈັກ ບໍ່ຈື່ກັນນີ້. ແຊບໄດ໋ ກິນກັບແກງໜໍ່ໄມ້. ບໍ່ ຍຳຕົ້ມ ຜູ້ດຽວ. ແຕ່ວ່າກິນກັບແກງໜໍ່ໄມ້ກໍແຊບໄດ໋ ກິນດິບໆນີ້ແຫຼະ. ແຊບບໍ່? ແຊບ. ເຮົາບໍ່ເຄີຍກິນ. ລອງເບິ່ງໂລດ. ເພິ່ນມາແຕ່ຫາໜໍ່ໄມ້ພີ່ນ້ອງ. ລາວອາດຈະສັ່ນເທິງກົກໄມ້ ທ່ານຜູ້ຊົມ ຈັກເຫັນຫຼືບໍ່ກ້ອງເພິ່ນ. ພວກຊາວບ້ານເພິ່ນມາເອົາຈັກຈັ່ນ. ໂອ້ ຈັກຈັ່ນຫຼາຍອີ່ຫຼີ. ມີແຕ່ສຽງມັນເນາະ. ມີສຽງຈັກຈັ່ນ ໄດ້ຫຼາຍບໍ່? ໂອ້ ພຸ້ນນະ ຢູ່ເທິງພຸ້ນ ພິລຶກອີ່ຫຼີ. ເຫັນບໍ່ພີ່ນ້ອງ ເຫັນບໍ່? ອໍ ໂຕ ສູງອີ່ຫຼີ ເພິ່ນຂຶ້ນໄປເອົາ. ອັນແຕ່ເຊົ້າບໍ່ ຫຼືວ່າຫາກໍມາເອົາ? ຈ້ຳແຈ່ວເດ້ເນາະ ຫຼາຍເດ້ພວກນີ້ ເອົາມາຈ້ຳແຈ່ວເດ້ພວກ. ໂອ້ ມືອາຊີບແມ່ນບໍ່? ຄາວດຽວໄດ້ໂລດ. ໂອ້ ເອົາຢາງຕິດເອົາເນາະ. ໃສ່ຢາງໝາກມີ້ເດ້ເນາະ ແມ່ນບໍ່? ແຖວນີ້ຈັກເພິ່ນເອົາຫຍັງແລ້ວມາເຮັດຢາງໝາກມີ້ບໍ່? ລະຫວ່າງເດີນທາງເຂົ້າໄປໃນໝູ່ບ້ານຊົນນະບົດເນາະພີ່ນ້ອງ. ຈັບດູ ຫຳ ຍົງນະ ຍົງ ເອີ. ໂອ້ ສະອຶ້ຍເນາະ ໄມ້ບືນເນາະ. ໂອ້ ຈັກຈັ່ນໃຫຍ່ເດ້ແຖວນີ້ ໄດ້ຫຼາຍເພິ່ນນະ ມາກັບອ້າຍເພິ່ນແລ້ວນີ້. ໂອ້. ຕອນນີ້ເຮົາກໍເດີນທາງມາຮອດໝູ່ບ້ານກາງປ່າແລ້ວເນາະ. ເດ້ ນີ້ເປັນເສັ້ນນ້ຳ ສາຍນ້ຳເຊ ຊື່ວ່າເຊສົບໝູ ເປັນເສັ້ນນ້ຳທີ່ຕັດຜ່າເສັ້ນທາງໄປໝູ່ບ້ານພຸ້ນ ໝູ່ບ້ານຢູ່ເບື້ອງພຸ້ນ. ເຮົາຊິມາຫາຖ່າຍວິຖີຊີວິດຂອງພໍ່ແມ່ພີ່ນ້ອງເພິ່ນ ຢູ່ຝັ່ງເບື້ອງນັ້ນເນາະ ວ່າຢູ່ແນວໃດ ເປັນຢູ່ແນວໃດ ກິນຢູ່ແນວໃດຍາມນີ້. ນີ້ເປັນຊ່ວງໜ້າແລ້ງເນາະພີ່ນ້ອງ ແຕ່ວ່ານ້ຳກໍຄືຊິຢາກຫຼາຍໆຢູ່. ເອົາ ຈັ່ງໃດເຮົາກໍຊິຂ້າມໄປເບື້ອງພຸ້ນເນາະ ຊິເກັບພາບບັນຍາກາດໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນ. ໄປຮັບຊົມນຳ. ຕອນນີ້ກຳລັງເດີນຂ້າມນ້ຳໄປໝູ່ບ້ານ. ນ້ຳກໍບໍ່ເລິກປານໃດ ເບິ່ງຄືຊິເລິກ ກໍບໍ່ເລິກປານໃດ ຕື້ນໆນະ ຄິດວ່າຊິເລິກແນ່ ແຕ່ເທິງນີ້. ເຂົ້າມາໃນໃຈກາງໝູ່ບ້ານແລ້ວນະ ມັນງຽບສະຫງົບອີ່ຫຼີພີ່ນ້ອງ. ຈັກປະຊາຊົນເພິ່ນໄປທາງໃດນະ. ພໍໄດ້ຍິນສຽງແຊວໆທາງພຸ້ນ. ນີ້ເນາະ ເຮົາມາພໍ້ປະຊາຊົນໃນບ້ານນະ ພີ່ນ້ອງເພິ່ນຢູ່ໃນໝູ່ບ້ານນີ້ ເພິ່ນວ່າຊ່ວງນີ້ຍັງບໍ່ໄດ້ສັກເຂົ້າໄຮ່ເດ້ເນາະ. ຍັງ. ຍັງຖ້າຝົນເນາະ. ແມ່ນ. ເພິ່ນວ່າຝົນຍັງບໍ່ຕົກ ດົນບໍ່? ຍັງບໍ່ຕົກເທົ່າໃດ? ຍັງເປັນເດືອນແລ້ວ ຍັງບໍ່ທັນຕົກ. ເປັນເດືອນແລ້ວເນາະ. ໂດຍ. ຈ້ຳຜີແມ່ສັກຈ້ຳແລ້ວເນາະ. ຈ້ຳໝົດແລ້ວ. ບ້ານນີ້ເພິ່ນຈ້ຳແລ້ວໄດ໋ພີ່ນ້ອງ ຈ້ຳຮຽບຮ້ອຍ ມີແຕ່ຖ້າຝົນລົງ. ຊ່ວງຖ້າຝົນລົງນີ້ເຮັດຫຍັງ? ສັກເຂົ້າ. ສັກເຂົ້າ ສັກເຂົ້ານີ້ຖ້າຝົນມາກ່ອນ. ຕອນນີ້ຂຸດຂຸມມັນ. ແມ່ນ. ໂອ້ ເພິ່ນເຮັດຫຼາຍຢ່າງເລີຍ ທັງປູກມັນ ທັງເຮັດເຂົ້າ ເຮັດໄຮ່. ອັນນີ້ເຮືອນເຈົ້າບໍ່ນີ້? ແມ່ນ. ໂອ້ ນີ້ເຮືອນເພິ່ນ ເຮືອນເພິ່ນໃນໝູ່ບ້ານນີ້ ຊາວບ້ານນີ້. ບ່າວເຈົ້າຊື່ແນວໃດກໍ ຖາມຊື່ຖາມສຽງແດ່ເດີ. ໂດຍ. ຊື່ແນວໃດ? ຊື່ລີ. ລີ. ໂດຍ. ອາຍຸຈັກປີລະ? 23 ປີແລ້ວ. 23 ປີ. ສ້າງຄອບຄົວແລ້ວບໍ່? ຍັງ. ຍັງ. ໂດຍ. ໂອ້ ຍັງເປັນບ່າວໂສດຢູ່ເດ້ພີ່ນ້ອງເອີຍ. ຢູ່ເຮືອນຄົນດຽວເລີຍວ່າຊັ້ນເນາະ. ຢູ່ນຳພໍ່ນຳແມ່. ເອີ ຢູ່ກັບພໍ່ກັບແມ່. ຫຼັງນີ້ຢູ່ກັບໃຜນີ້ຊະ? ກັບໝູ່ເຮົາຢູ່ໃນເຮືອນເຮົານອນ. ເຮືອນນອນເນາະ. ໂດຍ. ເອີ ໄປພາຂຶ້ນເບິ່ງເຮືອນໜ່ອຍດູ ໄປ. ເຈີຊາວບ້ານເພິ່ນເນາະ ໜຸ່ມໂສດເດ້ພີ່ນ້ອງ. ໂອ້ ເຮືອນເພິ່ນ ເຮືອນເພິ່ນຢູ່ກັບໝູ່ເພິ່ນວ່າ. ເດ້ ບັນໄດ ໄດ້ທາງຂຶ້ນ. ເອົາ ຂຶ້ນໄປເບິ່ງ ຢ້ຽມຢາມເຮືອນເພິ່ນ. ເດ້ ເຮືອນຊານບ້ານຊ່ອງເພິ່ນພີ່ນ້ອງ. ນອນຈັກຄົນ? ນອນຢູ່ເຮືອນນີ້. ເອີ ສີ່ຄົນ. ສີ່ຄົນພຸ້ນໃດ໋. ສຳບາຍລົມສາວບໍ່? ເອົາລົມຜູ້ສາວບໍ່ຢູ່ນີ້? ບໍ່. ເອີ ນີ້ເດ້ ອັນນີ້ເປັນໝ່ອງໄວ້ເຂົ້າບໍ່ນີ້? ໝົດແລ້ວ. ເຂົ້າໝົດແລ້ວເນາະ. ປີໜຶ່ງນີ້ໄດ້ຫຼາຍບໍ່? ໄດ້ຈັກສອບ? ປະມານປີໜຶ່ງໄດ້ 50-60 ສອບ ມັນບໍ່ພໍກິນຢູ່ແລ້ວ. ບໍ່ພໍເນາະ. ແມ່ນ. ອັນນີ້ໄວ້ສັກບໍ່ໂຕນີ້? ໄວ້ບັດ ເອົາໄວ້ກິນ. ໄວ້ກິນເນາະ. ໂດຍ. ເຂົ້າສັກຕ່າງຫາກເນາະ. ຕ່າງຫາກ. ສັກເຂົ້າໄຮ່ເດ້ ຍາມນີ້ເພິ່ນເຮັດໄຮ່ເດ້ພີ່ນ້ອງເອີຍ. ຫາກເພິ່ນຍັງຖ້າຝົນ ຝົນບໍ່ລົງເປັນເດືອນແລ້ວເພິ່ນວ່າ. ຂອບໃຈ ຂອບໃຈຫຼາຍບ່າວລີ. ນີ້ເພິ່ນພາຂຶ້ນມາເບິ່ງເຮືອນຊານບ້ານຊ່ອງເພິ່ນ ເຮືອນໜຸ່ມໂສດກັນແນວນີ້ແຫຼະເນາະພີ່ນ້ອງ. ເປັນນ້ຳລິນມາແຕ່ພູພີ່ນ້ອງເອີຍ. ນີ້ກໍເປັນບັນຍາກາດໃນຊົນນະບົດ ຊາວບ້ານເດັກນ້ອຍພາກັນແລ່ນ. ນີ້ກໍເປັນບັນຍາກາດໝູ່ບ້ານຊົນນະບົດພີ່ນ້ອງ ເຮືອນຊານບ້ານຊ່ອງ ຫຼັງນ້ອຍຫຼັງໃຫຍ່ ມີປົນເປມີໃຫ້ເຫັນ. ນີ້ຄືວິຖີຊີວິດໃນຊົນນະບົດ ການເປັນຢູ່ຂອງພໍ່ແມ່ພີ່ນ້ອງ. ທາງພຸ້ນກໍເປັນສວນມັນ ພວກເພິ່ນເຮັດອາຊີບປູກເຂົ້າປູກມັນ. ຕອນນີ້ຍັງບໍ່ໄດ້ສັກເຂົ້າໄຮ່ ເພາະວ່າເພິ່ນວ່າຝົນຍັງບໍ່ໄດ້ຕົກເປັນເດືອນ ຖ້າຝົນຕົກແລ້ວເພິ່ນກໍຊິເລີ່ມທຳການສັກເຂົ້າໄຮ່ເນາະ. ຄົນສ່ວນຫຼາຍກໍເລີ່ມມາແຕ່ໄຮ່ແລ້ວເນາະ ເລີ່ມກັບມາແຕ່ໄຮ່ແຕ່ສວນລະ. ພໍ່ເຖົ້າເພິ່ນຫາບຫຍັງມາແຕ່ໃສນະພີ່ນ້ອງ? ໂອ້ ມາແຕ່ໃສພໍ່ເຖົ້າ? ມາແຕ່ນາບໍ່? ມາແຕ່ໄຮ່ບໍ່? ໂອ້ ໄດ້ໝາກກ້ວຍມານຳເນາະ. ໂອ້ຍ ກ້ວຍສອງຫວີພີ່ນ້ອງ ເພິ່ນມາແຕ່ໄຮ່. ຕອນນີ້ກຳລັງຕາມແມ່ເຖົ້າເພິ່ນໄປຕັກນ້ຳ. ໄປເຮັດດາວບໍ່ອາຍະ? ຖາມເພິ່ນວ່າໄປຕັກນ້ຳບໍ່? ອ້າວ ນີ້ເປັນນ້ຳລິນເດີພີ່ນ້ອງເອີຍ ນ້ຳລິນມາແຕ່ພູ. ຕາດອກງວຍບໍ່ນາຍ? ຕາດອກງວຍບໍ່? ໂອ້ ເພິ່ນເອົາໄປເຮັດກິນໄດ໋ພີ່ນ້ອງເອີຍ ເອົາໄປເຮັດນ້ຳກິນ ນ້ຳກິນນ້ຳໃຊ້. ຕາຈາຕັງໃນຫຳ ແມ່ນບໍ່? ດາໃນ ດາໃນ ເຮັດກິນກັບນ້ຳນີ້ພີ່ນ້ອງເອີຍ. ໂອ້ ສາມກະຕຸກ ສີ່ກະຕຸກ ເພິ່ນເອົາມາເອົາມື້ນີ້. ດາກະລອງລະ ຕະບຶນ ຕະບຶນງວຍ ກະລອງຕະບຶນ. ເຈົ້າກໍຈະໃຈເຈົ້າ ກະລອງໜຶ່ງລະກະຈາ. ບ່າວສິດຖາມເພິ່ນວ່ານ້ຳເຊເດ້ ວ່າບໍ່ກິນບໍ່ ວ່າເພິ່ນວ່າບໍ່ ມີແຕ່ອາບ. ຫາກວ່າບໍ່ມີນ້ຳແທ້ໆ ກໍຈຳເປັນກໍໄດ້ໃຊ້ນ້ຳເຊແລ້ວເອົາມາຕັກກິນ ເພິ່ນວ່າ. ໂອ້ ນີ້ເປັນວິຖີຊີວິດຂອງພີ່ນ້ອງໃນຊົນນະບົດເດີທ່ານຜູ້ຊົມເອີຍ. ແມ່ເຖົ້າເພິ່ນກໍມາຕັກນ້ຳກິນນ້ຳໃຊ້. ລຽບບໍ່? ດຶງສະເອີຍເລີຍ. ແມ່ເຖົ້າ ແມ່ເຖົ້າເພິ່ນວ່າຈັກຊິຖືແພ້ຫຼືບໍ່ວະ. ບ່າວສິດກໍຖາມວ່າແພ້ຢູ່ ເພິ່ນວ່າບໍ່ຈັກແລ້ວ ລອງເບິ່ງ ເພິ່ນວ່າ. ຕະດັງແຕ່ຢາ ກ່ອນຄືວິລຕະນາງ. ກໍກວຍກັນເນາະ. ໄປເຈີ ເຮີເມຍປະປາແອນ ແລ້ວກໍຕະດັງນຶກ ກໍດັງ ເອົາເຕີຢາກເຕີເຮີອັນ ຫາຍອັນ ຕາຕະເບົາ ເພິ່ນວ່າເພິ່ນບໍ່ຈື່ພີ່ນ້ອງເອີຍ ເພິ່ນວ່າເພິ່ນເຖົ້າແຮງແລ້ວ ບໍ່ຈື່ ຄວາມຈຳກໍຢາກເລື່ອນໆແດ່ເນາະ ເຖົ້າແລ້ວ ກໍບໍ່ຕິເນາະ ເຖົ້າແລ້ວ ມັນກໍປະມານ 60 70 ພຸ້ນລະເພິ່ນນີ້ກະ. ຍາຍເພິ່ນບໍ່ໄຫວ ເລີຍຖືໃຫ້ເພິ່ນ ສາມກະຕຸກ ໜັກໂພດ ໃຫ້ຍາຍເພິ່ນນຳໜ້າ. ບ່າວສິດອາສາຊ່ອຍມື້ນີ້ ໄປຕາມເພິ່ນໄປຮອດເຮືອນເພິ່ນເລີຍ. ນີ້ເນາະພີ່ນ້ອງ ຊ່ອຍເພິ່ນ ຄົນແກ່ຄົນເຖົ້າ ຫຼານເພິ່ນກໍຍັງນ້ອຍໆ ເພິ່ນບໍ່ໄຫວກໍເລີຍຫາມໄປໃຫ້ເພິ່ນ. ຍາຍເພິ່ນນຳໄປເຮືອນເພິ່ນພຸ້ນແຫຼະ. ນາຍດົງໄໝ? ເດ້ນີ້ທ່ານຜູ້ຊົມ ເຮືອນເພິ່ນມາຮອດແລ້ວ. ຮອດເຮືອນຍາຍເພິ່ນແລ້ວ. ເອົາ ຊິເອົາຂຶ້ນບັດນີ້ ຊິໄຫວບໍ່ ລອງເບິ່ງ. ຂອບໃຈເມື່ອກ່ອນເອີຍ. ເອົາ ແຕ່ຫາຍອດນາຍ. ນີ້ຮອດເຮືອນເພິ່ນແລ້ວ ສົ່ງຕໍ່ເຈົ້າຂອງເຮືອນ. ອ້າວ ສະບາຍດີພໍ່ເຖົ້າ. ເຈົ້າ. ເຮັດຫຍັງ ເຮັດຫຍັງ? ມາເດ້ ມາແຕ່ໄຮ່ບໍ່? ເອີ ມາແຕ່ໄຮ່. ເອີ ຢູ່ກັນສອງຕາຍາຍເນາະ. ເອີ. ເອົາ ຖືວ່າເສັດພາລະກິດມາສົ່ງເພິ່ນຮອດເຮືອນແລ້ວພີ່ນ້ອງ. ຍາຍເພິ່ນບໍ່ໄຫວ ເພິ່ນຖືຫຼາຍໂພດ ກໍເລີຍອາສາມາສົ່ງເພິ່ນຮອດເຮືອນ. ໂອເຄເນາະທ່ານຜູ້ຊົມ, ນີ້ກະເປັນບັນຍາກາດທີ່ເຮົາເຂົ້າມາໃນໝູ່ບ້ານກາງປ່າ ພາທ່ານຜູ້ຊົມມາເບິ່ງວິຖີຊີວິດການເປັນຢູ່ ການຫາຢູ່ຫາກິນເພິ່ນເປັນຈັ່ງໃດ. ເຮົາກໍໄດ້ນຳສະເໜີໃຫ້ທ່ານຜູ້ຊົມໄດ້ເຫັນນຳກັນລຽບຮ້ອຍ. ຜິດຖືກຈັ່ງໃດກໍຂໍອະໄພໄວ້ ນະ ທີ່ນີ້, ຈັ່ງໃດກໍໄວ້ພົບກັນໃໝ່ໃນ EP ຕໍ່ໄປ. ຕອນນີ້ເຮົາໄປຕໍ່ EP ໜ້າກ່ອນເນາະ. ເອົາ ຈັ່ງໃດກໍຂໍຂອບໃຈພໍ່ແມ່ພີ່ນ້ອງທີ່ຮັບຊົມ. ເອົາ ສະບາຍດີ.